ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ່ນວົງປະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການປະຕິບັດວຽກງານຈຸດສຸມໄລຍະເດືອນພຶດສະພາ ແລະ ທິດທາງແຜນການຈຸດສຸມໃນເດືອນມິຖຸນາ 2026. ລາຍລະອຽດໂດຍສັງເຂບມີຄືດັ່ງນີ້. ໜຶ່ງ, ດ້ານນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນ ໄດ້ສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ ເພື່ອຄຸ້ມຄອງປະລິມານເງິນລວມ. ໃນນີ້ໄດ້ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ສະກຸນເງິນກີບ ຈາກລະດັບ 8.5% ມາເປັນ 8% ຕໍ່ປີ. ພ້ອມກັນນີ້, ໃນສະພາບທີ່ເສດຖະກິດສັງຄົມໄດ້ຮັບຜົນກະທົບຈາກບັນຫາສົງຄາມໃນຕາເວັນອອກກາງ, ທະນາຄານແຫ່ງ ສປປ ລາວ ໄດ້ສຸມໃສ່ຜັນຂະຫຍາຍຄຳສັ່ງເລກທີ 40 ນຍ ວ່າດ້ວຍການຕິດຕາມ, ວິເຄາະ ແລະ ຄົ້ນຄວ້ານະໂຍບາຍມາດຕະການຮັບມືກັບສະພາບເສດຖະກິດທີ່ໄດ້ຮັບຜົນກະທົບຈາກບັນຫາດັ່ງກ່າວ. ໃນນີ້, ລະບົບທະນາຄານໄດ້ດັດສົມເງິນຕາຕ່າງປະເທດ ໃຫ້ການນຳເຂົ້ານ້ຳມັນເຊື້ອໄຟຈຳນວນ 66.50 ລ້ານໂດລາທຽບເທົ່າ, ຊຶ່ງກວມ 40.14% ຂອງມູນຄ່າການນຳເຂົ້ານ້ຳມັນເຊື້ອໄຟທັງໝົດ. ສອງ, ການຄຸ້ມຄອງເງິນຕາຕ່າງປະເທດ ໄດ້ອອກໜັງສືຢັ້ງຢືນແຈ້ງລົງທະບຽນເພື່ອເປີດ ຫຼື ຫັນບັນຊີເງິນຝາກກ່ຽວກັບການນຳເຂົ້າສົ່ງອອກໃຫ້ 116 ບໍລິສັດ. ໄດ້ຢັ້ງຢືນການນຳເຂົ້າທຶນຈາກຜູ້ລົງທຶນຕ່າງປະເທດ 40 ເທື່ອບໍລິສັດ ເປັນເງິນ 51.95 ລ້ານໂດລາສະຫະລັດ ແລະ ຕິດຕາມການເປີດບັນຊີກ່ຽວກັບການລົງທຶນຂອງຜູ້ລົງທຶນ 655 ບັນຊີ. ສາມ, ການຄຸ້ມຄອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ. ທະນາຄານທຸລະກິດທົ່ວລະບົບໃນ ສປປ ລາວ ສືບຕໍ່ຂະຫຍາຍຕົວ ແລະ ມີຄວາມເຂັ້ມແຂງໝັ້ນຄົງໂດຍພື້ນຖານ. ສະແດງອອກຄື ຈຳນວນຊັບສິນ, ສິນເຊື່ອ ແລະ ເງິນຝາກ ເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍທະນາຄານແຫ່ງ ສປປ ລາວ ໄດ້ເອົາໃຈໃສ່ຄຸ້ມຄອງ, ຕິດຕາມ, ກວດກາບັນດາທະນາຄານທຸລະກິດ ໃຫ້ປະຕິບັດຕາມລະບຽບການຮັກສາຄວາມໝັ້ນຄົງຂອງທະນາຄານຢ່າງເຂັ້ມງວດ. ນອກຈາກນີ້, ໄດ້ອອກຄຳແນະນຳກ່ຽວກັບການຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການກວດສອບທະນາຄານທຸລະກິດ, ໄດ້ກວດກາທະນາຄານທຸລະກິດປະຈຳປີ 2025 ຈຳນວນສອງແຫ່ງ ແລະ ປະຈຳປີ 2026 ຈຳນວນສາມແຫ່ງ. ໄດ້ອອກໃບອະນຸຍາດດຳເນີນທຸລະກິດໃຫ້ສະຖາບັນການເງິນທີ່ບໍ່ແມ່ນທະນາຄານຈຳນວນສອງແຫ່ງ ແລະ ກວດກາການດຳເນີນທຸລະກິດປະຈຳປີຈຳນວນເຈັດແຫ່ງ. ນອກຈາກນັ້ນ, ທະນາຄານແຫ່ງ ສປປ ລາວ ຍັງໄດ້ເປັນເຈົ້າການເຮັດວຽກຢ່າງໃກ້ຊິດກັບຫຼາຍພາກສ່ວນ ເພື່ອປະຊາສົມທົບກັບຄະນະກຳມາທິການເອີຣົບ ຫຼື EU ທີ່ໄດ້ອອກມາດຕະການຕໍ່ JDB ເພື່ອເຮັດໃຫ້ຂໍ້ຄົງຄ້າງຕ່າງໆຂອງ JDB ໄດ້ຮັບການປັບປຸງແກ້ໄຂໃຫ້ເປັນຮູບປະທຳໂດຍໄວ ຕາມການແຈ້ງຂອງ EU. ສີ່, ການຄຸ້ມຄອງລະບົບການຊຳລະ. ທະນາຄານແຫ່ງ ສປປ ລາວ ໄດ້ສຸມໃສ່ຄຸ້ມຄອງ ແລະ ຊຸກຍູ້ການພັດທະນາລະບົບການໂອນຊຳລະທາງເອເລັກໂຕຣນິກ, ເຮັດໃຫ້ການໂອນຊຳລະທາງເອເລັກໂຕຣນິກກວມ 70% ຂອງການຊຳລະໃນລະບົບເສດຖະກິດ. ທັງຮັບປະກັນໃຫ້ສາມາດເຊື່ອມຈອດໄດ້ຢ່າງລວມສູນ, ປອດໄພ, ກວ້າງຂວາງຂຶ້ນ. ສຳເລັດການລິເລີ່ມປະເມີນລະບົບຊຳລະພື້ນຖານ ແລະ ລະບົບຊຳລະທົ່ວໄປ ຕາມບາງຫຼັກການສາກົນ, ໄດ້ກະກຽມການເຊື່ອມຕໍ່ລະບົບການຊຳລະຍ່ອຍຂ້າມແດນລາວ-ຈີນໄລຍະທີ 1 ຄືຈີນສະແກນລາວ ດ້ວຍສະກຸນເງິນດິຈິຕອນຢວນ ຫຼື e-CNY ແລະ ເຄື່ອງມືຊຳລະທີ່ນິຍົມຂອງສາກົນ ໃຫ້ສາມາດເຊື່ອມຕໍ່ແບບລວມສູນ. ໄດ້ສົມທົບກັບກະຊວງປ້ອງກັນຄວາມສະຫງົບ ກ່ຽວກັບການເຊື່ອມໃຊ້ບັດປະຈຳຕົວແບບດິຈິຕອນ ເພື່ອໃຫ້ມີຄວາມປອດໄພ, ໄດ້ອອກຂໍ້ຕົກລົງວ່າດ້ວຍການທົດສອບເຕັກໂນໂລຊີດ້ານການເງິນ ເພື່ອເປີດໂອກາດໃຫ້ມີການພັດທະນານະວັດຕະກຳທາງການເງິນໃໝ່ໆ ແລະ ທົບທວນປັບປຸງລະບຽບການຄຸ້ມຄອງການເຄື່ອນໄຫວສູນຊື້ຂາຍເງິນຄຣິບໂຕ ພາຍຫຼັງທົດລອງ 3 ປີຜ່ານມາແລ້ວ. ຈາກການຈັດຕັ້ງປະຕິບັດບັນດານະໂຍບາຍ ແລະ ມາດຕະການທີ່ໄດ້ລາຍງານໄປແລ້ວນັ້ນ, ເຮັດໃຫ້ມີຜົນໄດ້ຮັບຕົວຈິງຄືດັ່ງນີ້. ອັດຕາເງິນເຟີ້ຂອງ ສປປ ລາວ ໃນເດືອນພຶດສະພາ ຢູ່ທີ່ລະດັບ 9%, ຫຼຸດລົງ 1.2% ຈາກລະດັບ 10.2% ໃນເດືອນເມສາ 2026 ເນື່ອງມາຈາກລາຄານ້ຳມັນເຊື້ອໄຟພາຍໃນສະເລ່ຍທົ່ວປະເທດຫຼຸດລົງທຽບໃສ່ເດືອນຜ່ານມາ. ດັດຊະນີເງິນກີບສະເລ່ຍສາມຕະຫຼາດທາງການແຂງຄ່າ 0.14% ເປັນ 101.584 ຈາກ 444 ທຽບໃສ່ເດືອນຜ່ານມາ. ອັດຕາແລກປ່ຽນທົ່ວລະບົບທະນາຄານທຸລະກິດໃນເດືອນນີ້ທຽບໃສ່ເດືອນຜ່ານມາ, ເງິນກີບແຂງຄ່າ 0.39 ສ່ວນຮ້ອຍທຽບໃສ່ໂດລາ, ແຂງຄ່າ 0.20 ສ່ວນຮ້ອຍທຽບໃສ່ບາດ, ແຕ່ອ່ອນຄ່າ 0.06 ສ່ວນຮ້ອຍທຽບໃສ່ຢວນ. ສ່ວນຕ່າງອັດຕາແລກປ່ຽນລະຫວ່າງທະນາຄານ ແລະ ຕະຫຼາດຢູ່ໃນລະດັບ 0.59 ສ່ວນຮ້ອຍທຽບໃສ່ໂດລາ, 0.65 ສ່ວນຮ້ອຍທຽບໃສ່ບາດ ແລະ 0.94 ສ່ວນຮ້ອຍທຽບໃສ່ຢວນ. ຄັງສຳຮອງເງິນຕາຕ່າງປະເທດສາມາດຄຸ້ມການນຳເຂົ້າສະເລ່ຍ 5.61 ເດືອນ. ປັດຈຸບັນ ສປປ ລາວ ມີທະນາຄານທຸລະກິດທັງໝົດຈຳນວນ 36 ແຫ່ງ, ໃນນັ້ນແມ່ນທະນາຄານຂອງລັດໜຶ່ງແຫ່ງ, ທະນາຄານສະເພາະກິດສອງແຫ່ງ, ທະນາຄານລັດຮ່ວມທຶນຫ້າແຫ່ງ, ທະນາຄານເອກະຊົນເຈັດແຫ່ງ, ທະນາຄານທຸລະກິດທີ່ເປັນບໍລິສັດລູກຂອງທະນາຄານຕ່າງປະເທດເກົ້າແຫ່ງ, ທະນາຄານສາຂາຕ່າງປະເທດ 12 ແຫ່ງ, ຊຶ່ງທະນາຄານເຫຼົ່ານັ້ນແມ່ນມີຄວາມໝັ້ນຄົງເຂັ້ມແຂງ ແລະ ດຳເນີນທຸລະກິດມີຜົນກຳໄລຢ່າງຕໍ່ເນື່ອງ, ສະແດງອອກຜ່ານອັດຕາສ່ວນທາງການເງິນທີ່ສຳຄັນຂອງທົ່ວລະບົບທະນາຄານຄື ອັດຕາສ່ວນຄວາມພຽງພໍຂອງທຶນຢູ່ໃນລະດັບ 17.66 ສ່ວນຮ້ອຍ, ອັດຕາສ່ວນກຳໄລສຸດທິຕໍ່ຊັບສິນຢູ່ໃນລະດັບ 1.45 ສ່ວນຮ້ອຍ, ອັດຕາສ່ວນກຳໄລສຸດທິຕໍ່ທຶນຢູ່ໃນລະດັບ 17.31 ສ່ວນຮ້ອຍ, ອັດຕາສ່ວນໜີ້ບໍ່ເກີດດອກອອກຜົນຢູ່ໃນລະດັບ 1.08 ສ່ວນຮ້ອຍ. ໄດ້ຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ ທີ່ຢູ່ໃນຄວາມຮັບຜິດຊອບຂອງທະນາຄານແຫ່ງ ສປປ ລາວ ໃຫ້ເຄື່ອນໄຫວສອດຄ່ອງກັບລະບຽບການກ່ຽວຂ້ອງຢ່າງເຄັ່ງຄັດ, ຊຶ່ງປັດຈຸບັນມີຈຳນວນທັງໝົດ 283 ແຫ່ງ, ໃນນັ້ນມີສະຖາບັນການເງິນຈຸລະພາກຮັບເງິນຝາກ 22 ແຫ່ງ, ສະຖາບັນການເງິນຈຸລະພາກບໍ່ຮັບເງິນຝາກ 129 ແຫ່ງ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດ 33 ແຫ່ງ, ບໍລິສັດເຊົ່າສິນເຊື່ອ 30 ແຫ່ງ, ໂຮງຊວດຈຳ 69 ແຫ່ງ. ບັນດາສະຖາບັນການເງິນເຫຼົ່ານັ້ນໂດຍລວມໄດ້ດຳເນີນທຸລະກິດມີຜົນກຳໄລ ແລະ ມີຄວາມເຂັ້ມແຂງ. ບັນດາທ່ານທີ່ນັບຖື, ເພື່ອຍູ້ແຮງການປະຕິບັດພາລະບົດບາດຂອງຂະແໜງທະນາຄານໃຫ້ແຂງແຮງຍິ່ງຂຶ້ນ, ໃນເດືອນມິຖຸນາ 2026 ທະນາຄານແຫ່ງ ສປປ ລາວ ຈະນຳໃຊ້ທຸກທ່າແຮງທີ່ມີເພື່ອຄວບຄຸມອັດຕາເງິນເຟີ້, ຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ ແລະ ສັງຄົມ, ກໍຄືຮີບຮ້ອນດຳເນີນການແກ້ໄຂບັນຫາ GEU ໄດ້ປະຕິບັດມາດຕະການຕໍ່ JDB ໃຫ້ມີຄວາມຄືບໜ້າຍິ່ງຂຶ້ນ, ຊຶ່ງຈະສຸມໃສ່ຈັດຕັ້ງປະຕິບັດໜ້າທີ່ວຽກງານຈຸດສຸມຂອງຕົນ ຕົ້ນຕໍຄືດັ່ງນີ້: ໜຶ່ງ, ສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ ໂດຍການພັດທະນາເຄື່ອງມືນະໂຍບາຍໃຫ້ຄົບຖ້ວນຢ່າງມີວິທະຍາສາດ ແລະ ສອດຄ່ອງກັບສະພາບການ, ເປັນຕົ້ນແມ່ນທົບທວນປະເມີນຄືນອັດຕາດອກເບ້ຍພື້ນຖານ, ທົບທວນ, ປະເມີນ ແລະ ປັບປຸງກົນໄກຮັກສາເງິນແຮ່ຝາກບັງຄັບໃນແຕ່ລະໄລຍະ, ຄວບຄຸມປະລິມານເງິນ M2 ໃຫ້ສົມຄູ່ກັບການຂະຫຍາຍຕົວຂອງເສດຖະກິດ, ສືບຕໍ່ປະສານງານກັບຂະແໜງການກ່ຽວຂ້ອງ, ໂດຍສະເພາະການລວມສູນບັນຊີຄັງເງິນ ຫຼື GSA ແລະ ຄົ້ນຄວ້າກົນໄກການກຳນົດລາຍການສິນຄ້າ ເພື່ອສ້າງໂຄງສ້າງລາຄາ ແລະ ມາດຕະການໃນການຄຸ້ມຄອງລາຄາສິນຄ້າ ແລະ ສ້າງຕະຫຼາດປະມູນສິນຄ້າ ເພື່ອເພີ່ມປະສິດທິພາບໃນການຄຸ້ມຄອງລາຄາສິນຄ້າ. ສອງ, ສືບຕໍ່ຄຸ້ມຄອງອັດຕາແລກປ່ຽນໃຫ້ມີຄວາມສະຫງົບ ໂດຍຜ່ານການກຳນົດອັດຕາອ້າງອີງໃຫ້ມີຄວາມເໝາະສົມ, ປັບປຸງ ແລະ ພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດໃຫ້ກວ້າງຂຶ້ນຕື່ມ, ໂດຍສະເພາະການຂະຫຍາຍການໃຫ້ບໍລິການ ເພື່ອຈຳກັດການແລກປ່ຽນເງິນຕາຕ່າງປະເທດນອກລະບົບໃຫ້ຫຼຸດໜ້ອຍລົງ. ຄົ້ນຄວ້າພັດທະນາເຄື່ອງມືປ້ອງກັນຄວາມສ່ຽງດ້ານອັດຕາແລກປ່ຽນໃຫ້ທະນາຄານທຸລະກິດ ແລະ ຫົວໜ່ວຍທຸລະກິດທີ່ກ່ຽວຂ້ອງ. ສາມ, ສືບຕໍ່ປັບປຸງນິຕິກຳໃຕ້ກົດໝາຍຫົກສະບັບ, ຄົ້ນຄວ້າຍຸດທະສາດການຫັນໄປສູ່ການນຳໃຊ້ເງິນກີບສະກຸນດຽວໃນ ສປປ ລາວ, ສືບຕໍ່ກວດກາການເຄື່ອນໄຫວແລກປ່ຽນເງິນຕາຕ່າງປະເທດທີ່ຜິດກົດໝາຍ, ການຮັບ ຫຼື ຊຳລະ ແລະ ປະກາດລາຄາສິນຄ້າເປັນເງິນຕາຕ່າງປະເທດ, ສືບຕໍ່ຜັນຂະຫຍາຍການຈັດຕັ້ງປະຕິບັດນະໂຍບາຍສົ່ງເສີມການນຳໃຊ້ສະກຸນເງິນທ້ອງຖິ່ນ ກີບດົງ, ກີບຢວນ ແລະ ກີບບາດ ແລະ ສືບຕໍ່ພັດທະນາລະບົບຄຸ້ມຄອງກະແສເງິນຕາຕ່າງປະເທດ ເພື່ອໃຫ້ສາມາດເປີດນຳໃຊ້ລະບົບດັ່ງກ່າວໄດ້ຢ່າງເປັນທາງການ. ສີ່, ໃຫ້ສຳເລັດບາງນິຕິກຳໃຕ້ກົດໝາຍກ່ຽວກັບການສະໜອງສິນເຊື່ອຮ່ວມຂອງທະນາຄານທຸລະກິດ ແລະ ການສ້າງຕັ້ງທະນາຄານທຸລະກິດ, ສາຂາທະນາຄານທຸລະກິດ. ເອົາໃຈໃສ່ຕິດຕາມກວດກາທະນາຄານທຸລະກິດຢ່າງໃກ້ຊິດ, ໂດຍສະເພາະການຈັດຕັ້ງປະຕິບັດລະບຽບຄວາມໝັ້ນຄົງ ເພື່ອຮັບປະກັນການເຄື່ອນໄຫວທີ່ມີປະສິດທິຜົນ ແລະ ໝັ້ນຄົງໃຫ້ໄດ້ຕາມແຜນການ, ພ້ອມທັງຈະແກ້ໄຂຂໍ້ຄົງຄ້າງໃຫ້ໄດ້ຢ່າງຂາດຕົວ ແລະ ທັນສະພາບການ, ໂດຍສະເພາະແມ່ນຈະສືບຕໍ່ປະສານສົມທົບກັບພາກສ່ວນກ່ຽວຂ້ອງຢ່າງໃກ້ຊິດ ໃນການແກ້ໄຂບັນດາຂໍ້ຄົງຄ້າງຂອງ JDB ທີ່ຖືກ EU ປະຕິບັດມາດຕະການ ເພື່ອໃຫ້ສະພາບການບໍລິການຊຳລະກັບ EU ຂອງ JDB ກັບສູ່ສະພາບປົກກະຕິໂດຍໄວ. ນອກຈາກນີ້, ສືບຕໍ່ຄົ້ນຄວ້າການສະເໜີຂໍອະນຸຍາດດຳເນີນທຸລະກິດຂອງສະຖາບັນການເງິນທີ່ບໍ່ແມ່ນທະນາຄານຈຳນວນໜຶ່ງ, ກວດກາສະຖາບັນການເງິນທີ່ບໍ່ແມ່ນທະນາຄານຮູບແບບຕ່າງໆ ປະຈຳສົກປີ 2025-2026. ຕິດຕາມກວດກາການແກ້ໄຂຂໍ້ຄົງຄ້າງຂອງສະຖາບັນການເງິນທີ່ບໍ່ແມ່ນທະນາຄານຢ່າງໃກ້ຊິດ ແລະ ສ້າງນິຕິກຳວ່າດ້ວຍການຂະຫຍາຍສາຂາ ແລະ ໜ່ວຍບໍລິການຂອງສະຖາບັນການເງິນທີ່ບໍ່ແມ່ນທະນາຄານໃຫ້ສຳເລັດຕາມຄາດໝາຍ. ຫ້າ, ຄົ້ນຄວ້າອອກໃບອະນຸຍາດດຳເນີນທຸລະກິດໃຫ້ບໍລິການຊຳລະສະສາງຕາມແຜນການ, ພ້ອມທັງສະຫຼຸບຜົນການຕິດຕາມການເຄື່ອນໄຫວວຽກງານຂອງບໍລິສັດແລັບເນັດ ປະຈຳໄຕມາດ 4 2025 ແລະ ສືບຕໍ່ຮ່ວມມືກັບສູນຄົ້ນຄວ້າສະກຸນເງິນດິຈິຕອນຂອງທະນາຄານປະຊາຊົນຈີນ ໃນການພັດທະນາລະບົບຊຳລະຂ້າມແດນລະຫວ່າງ ສປປ ລາວ ແລະ ສປ ຈີນ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານໂດຍສັງເຂບສະພາບການເຄື່ອນໄຫວບາງວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະເດືອນພຶດສະພາ ແລະ ບາງແຜນວຽກຈຸດສຸມໃນເດືອນມິຖຸນາ 2026 ໂດຍທະນາຄານແຫ່ງ ສປປ ລາວ ໄດ້ນຳໃຊ້ບັນດາເຄື່ອງມື ແລະ ນະໂຍບາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການຄວບຄຸມອັດຕາເງິນເຟີ້ ແລະ ອັດຕາແລກປ່ຽນ ເພື່ອຫຼຸດຜ່ອນຜົນກະທົບທາງດ້ານເສດຖະກິດຕໍ່ປະຊາຊົນ. ພ້ອມກັນນັ້ນ, ໃນນາມຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍຢັ້ງຢືນວ່າ ປັດຈຸບັນລະບົບທະນາຄານໃນ ສປປ ລາວ ຍັງສືບຕໍ່ມີຄວາມໝັ້ນຄົງເຂັ້ມແຂງ ແລະ ໃຫ້ບໍລິການຢ່າງເປັນປົກກະຕິ, ພ້ອມທັງຂໍຂອບໃຈມາຍັງສື່ຕ່າງໆ ທີ່ຊ່ວຍເຜີຍແຜ່ຂໍ້ມູນຂ່າວສານທີ່ມີຄວາມຈິງ ແລະ ອະທິບາຍໃຫ້ສັງຄົມໄດ້ເຂົ້າໃຈຕໍ່ກັບລະບົບທະນາຄານ. ຄຽງຄູ່ກັນນີ້, ຂໍສະເໜີມາຍັງບັນດາທ່ານ ແລະ ທົ່ວສັງຄົມ ຈົ່ງບໍລິໂພກ ຫຼື ເສບຂ່າວຢ່າງມີສະຕິ, ບໍ່ໃຫ້ຫຼົງເຊື່ອກຸ່ມຄົນບໍ່ດີທີ່ສວຍໂອກາດສ້າງຄວາມປັ່ນປ່ວນ ແລະ ຄວາມບໍ່ສະຫງົບໃນສັງຄົມ ດ້ວຍການເຜີຍແຜ່ຂໍ້ມູນຂ່າວສານທີ່ບິດເບືອນເກີນຄວາມເປັນຈິງຕໍ່ກັບລະບົບທະນາຄານຂອງພວກເຮົາ, ຊຶ່ງຈະເຮັດໃຫ້ເກີດຜົນເສຍຫາຍທັງທາງກົງ ແລະ ທາງອ້ອມຕໍ່ລະບົບທະນາຄານບໍ່ຫຼາຍກໍໜ້ອຍ. ມາຮອດເວລານີ້ອີກເທື່ອໜຶ່ງ, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ປະກອບສ່ວນສະໜັບສະໜູນຊ່ວຍເຫຼືອໃນດ້ານຕ່າງໆ ຕໍ່ຂະແໜງທະນາຄານຂອງພວກເຮົາມາໂດຍຕະຫຼອດ. ຫວັງເປັນຢ່າງຍິ່ງວ່າບັນດາທ່ານຈະສືບຕໍ່ໃຫ້ການຮ່ວມມືຊ່ວຍເຫຼືອ ແລະ ນຳສົ່ງຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ສັງຄົມໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມ. ທ້າຍສຸດນີ້, ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດສ່ວນຕົວ, ຄອບຄົວ, ມີຜົນສຳເລັດໃນທຸກສິ່ງທຸກຢ່າງທີ່ພວມດຳເນີນການຢ່າງຈົບງາມທຸກປະການດ້ວຍ. ຂໍຂອບໃຈ.